ໄດ້ມີພິທີສະເຫຼີມສະຫຼອງວັນສ້າງຕັ້ງຫ້ອງວ່າການສູນກາງພັກຄົບຮອບ 70 ປີ ໃນມື້ນີ້ 24 ມີນາ 2025. ໂດຍການເປັນປະທານຂອງສະຫາຍ ບຸນຮອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີຄະນະພັກ, ຄະນະນຳ, ພະນັກງານພາຍໃນຫ້ອງວ່າການສູນກາງພັກເຂົ້າຮ່ວມ. ສະຫາຍ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ຍົກໃຫ້ເຫັນຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງຫ້ອງວ່າການສູນກາງພັກ 70 ປີຜ່ານມາ. ພາຍຫຼັງພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 22 ມີນາ ປີ 1955, ສູນກາງພັກມີຄວາມຈຳເປັນສ້າງບັນດາກົງຈັກຊ່ວຍວຽກ ເພື່ອບັນຊາຊີ້ນຳການປະຕິວັດຢູ່ປະເທດເຮົາ. ສະນັ້ນ, ຫ້ອງວ່າການສູນກາງພັກຈຶ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມີນາ ປີ 1955 ຢູ່ສຳນັກງານແນວລາວອິດສະຫຼະ ບ້ານດ່ານ ເມືອງໂສຍ ແຂວງຫົວພັນ ໂດຍໃສ່ຊື່ລັບວ່າ ກອງ 24. ຫ້ອງວ່າການສູນກາງພັກໄດ້ປະກອບສ່ວນອັນໃຫຍ່ຫຼວງ ຊ່ວຍສູນກາງພັກນຳພາການປະຕິວັດຢູ່ປະເທດເຮົາ ສາມາດແບ່ງອອກເປັນສອງໄລຍະໃຫຍ່ຄື ໄລຍະທີໜຶ່ງ ໄລຍະຕໍ່ສູ້ກູ້ຊາດ. ຫ້ອງວ່າການສູນກາງພັກໄດ້ເປັນກຳລັງຫຼັກແຫຼ່ງໃນການກະກຽມ ແລະ ຮັບໃຊ້ສູນກາງໃນການຈັດຕັ້ງກອງປະຊຸມໃຫຍ່ຄັ້ງທີໜຶ່ງ ແລະ ຄັ້ງທີສອງຂອງພັກ. ເຊິ່ງໃນໄລຍະດັ່ງກ່າວ, ສູນກາງພັກແມ່ນສຸມໃສ່ບັນຊາຊີ້ນຳການຕໍ່ສູ້ກູ້ຊາດ ແລະ ຕ້ານຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ຈົນສາມາດຍາດໄດ້ເອກະລາດຢ່າງສົມບູນໃນວັນທີ 2 ທັນວາ ປີ 1975. ສຳລັບໄລຍະທີສອງ ແມ່ນໄລຍະປົກປັກຮັກສາ ແລະ ພັດທະນາສ້າງສາປະເທດ. ຫ້ອງວ່າການສູນກາງພັກສືບຕໍ່ເປັນເສນາທິການຊ່ວຍຄະນະບໍລິຫານງານສູນກາງພັກ ຟື້ນຟູປະເທດຊາດ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ເປັນກຳລັງເສນາທິການຫຼັກໃນການຈັດຕັ້ງບັນດາກອງປະຊຸມໃຫຍ່ຂອງພັກແຕ່ລະຄັ້ງ, ນັບຕັ້ງແຕ່ກອງປະຊຸມໃຫຍ່ຄັ້ງທີສາມ ຈົນມາຮອດກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນປັດຈຸບັນ. ໂອກາດນີ້ ສະຫາຍ ບຸນຮອງ ຈິດມະນີ ເນັ້ນໃຫ້ຫ້ອງວ່າການສູນກາງພັກສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍຜົນສຳເລັດໃນໄລຍະຜ່ານມາ, ໃຫ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຕ້ອງເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ກຳແໜ້ນແນວທາງນະໂຍບາຍຂອງພັກ, ກຳແໜ້ນລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ກຳແໜ້ນພາລະບົດບາດ, ໜ້າທີ່, ຂອບເຂດ, ສິດ ແລະ ຄວາມຮັບຜິດຊອບຂອງຫ້ອງວ່າການສູນກາງພັກ, ສ້າງ ແລະ ປັບປຸງທັດສະນະຫຼັກໝັ້ນໃຫ້ໜັກແໜ້ນຢູ່ສະເໝີ, ຮູ້ຈຳແນກອັນຜິດ, ອັນຖືກ, ຕ້ານ ແລະ ແກ້ໄຂແນວຄິດ ແລະ ການກະທຳທີ່ບໍ່ຖືກຕ້ອງ. ຄະນະພັກຄະນະນຳຕ້ອງປຸກລະດົມການປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະກົມ ໃນຖານະທີ່ເປັນອົງການເສນາທິການໂດຍກົງຂອງສູນກາງພັກ. ຫ້ອງວ່າການສູນກາງພັກຕ້ອງຖືສຳຄັນວຽກງານກໍ່ສ້າງປັບປຸງພັກ, ບຳລຸງສ້າງພະນັກງານ ແລະ ວຽກຕິດຕາມ, ກວດກາ, ປ້ອງກັນພາຍໃນໃຫ້ໜັກແໜ້ນເຂັ້ມແຂງ ໂດຍການປັບປຸງ, ກໍ່ສ້າງ ແລະ ຂະຫຍາຍພັກ ໂດຍຖືເອົາຄຸນນະພາບເປັນກົກ. ສືບຕໍ່ສຸມໃສ່ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເຮັດໃຫ້ໜ່ວຍພັກມີກຳລັງແຮງ, ມີຄວາມສາມາດດຳລົງບົດບາດເປັນແກນນຳໃນລະບົບການເມືອງ ຕາມທີ່ຕັ້ງພາລະບົດບາດ ແລະ ໜ້າທີ່ຂອງແຕ່ລະໜ່ວຍພັກ, ຍົກສູງຄຸນທາດການເມືອງ, ທັດສະນະຫຼັກໝັ້ນ, ຊົນຊັ້ນ ແລະ ຄຸນສົມບັດສິນທຳປະຕິບັດຂອງພະນັກງານ ເພື່ອຮັບປະກັນໃຫ້ມີພະນັກງານຮຸ່ນສືບທອດປ່ຽນແທນຢ່າງຕໍ່ເນື່ອງ ແລະ ມີຄວາມໜັກແໜ້ນ, ສືບຕໍ່ເອົາໃຈໃສ່ວຽກງານຕິດຕາມກວດກາ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ.